ຢ້ານເຮົາຕົກ ບໍ່ໃຊ່ ມັນຈະ 500 ຈັກສ່ຽວຢາກຍົວະເອົາຂອງດີຊື່ໆກໍບໍ່ຈັກເນາະ. ບັດກູເມືອລະ ເອົາ ຢາກໄດ້ຂອງດີນຳເຈົ້າ. ໂອ້ຍ ບໍ່ ເພິ່ນຢາກໄດ້ຂອງດີນຳເຈົ້າ ວ່າເພິ່ນຊິໂອນເງິນມາໃຫ້ ແມ່ນບໍ່? ຢາກໄດ້ອັນນັ້ນແຫຼະ. ລະປ່ຽນໃຈເວົ້າແນວອື່ນໃໝ່ອີກຕິ. ຢ້ານເຮົາບໍ່ໃຫ້ນະ. ປາກົດວ່າ ໂອ້ຍ ນີ້ເຮົາກໍຊິຂາຍໄປບ່ອນອື່ນພຸ້ນ ນຳໄດ້ ແຕ່ເຮົາຂາຍຈອກລະລ້ານ ຈອກລະລ້ານ. ມານີ້ກໍຢາກໄດ້ຫຼາຍແນວນະ ໝໍນັ້ນ ເມຍກໍຫຼິ້ນການພະນັນແດ່ ເຮົາກໍຊິເຮັດອັນນັ້ນໃຫ້ ໂດຍ ເສີມມັນ ອັນນັ້ນນະ ຫຼິ້ນການພະນັນໃຫ້ກັບເມຍມັນນະ. ໂດຍ. ນີ້ເຮົາບໍ່ໃຫ້ຫຍັງນະ ເຮົາໃຫ້ຜູ້ອື່ນດີກວ່າ ເຊົາ ເຊົາ. ເສີມດວງ. ເວົ້າເປັນຕາເຊື່ອເລີຍເນາະ ພໍ່ໃຫຍ່. ຢ້ານເຮົາຕົ້ມ ເອົາ ໂອ້ຍ ວ່າ ເວົ້າເປັນຕາເຊື່ອວ່າ ຢາກໄດ້ບັນຊີ ເງິນເຮົາບໍ່ພໍນະ ດຽວນີ້ເງິນເຮົາມັນບໍ່ພໍ ເຮົາຢາກໃຫ້ມັນ ເຮົາເບິດແລ້ວນີ້ ເງິນມັນຍັງບໍ່ຫຼາຍນະ ເຮົາໃຫ້ມັນພໍ ໂດຍ ເງິນຊິໄປຂໍເມຍນີ້ນະ. ໂດຍ. ຊີ້ດອກ ໝໍພັດເວົ້າຈັ່ງຊັ້ນຈັ່ງຊີ້ ໂອ້ຍ ຢ່າ ຢ່າ ຢ່າ. ປ່ຽນໃຈບໍ່? ຢ່າກໍຢ່າ ໝໍວ່າ ຢ່າກໍຢ່າອີ່ຫຼີແຫຼະ ບໍ່ແມ່ນວ່າຂອງຂ້ອຍນີ້ຂອງເລ່ດອກວ່າ. ໂດຍ. ນັ້ນພຽງເຫັນບໍ່ວານນີ້ເນາະ ບ່າວເຈືອນ. ແມ່ນ. ເຂົາຊິມາເອົານຳພຸ້ນ ບ້ານຕາດອງພຸ້ນ ມາໂລດ. ເຮົາບໍ່ແມ່ນເຮົາຊິຕົ້ມດອກຂອງອັນນີ້ ໃຜກັບ ຂອງບໍ່ແມ່ນວ່າຊິເອົາໄປ ມັນຊິມາໄວໆໂລດໄດ໋ ແຕ່ວ່າຈັກມື້ໃດ ມັນໄວໆນີ້ແຫຼະ. ບໍ່ແມ່ນວ່າຊິເອົາໄປປະແມ່ນ ແມ່ນບໍ່ແລະ ໄປເຈົ້າຈົ່ງກິນ ກໍຮູ້ຈັກແລ້ວສັບພະຄຸນມັນແມ່ນບໍ່ລະ? ແມ່ນ. ໂອ້ຍ ບໍ່ແມ່ນເດັກນ້ອຍ ເຮົາກໍອາຍຸຊ່ຳນີ້ແລ້ວ ຊິໄປຫາຕົ້ມເອົາເງິນຄົນນັ້ນ ເອົາ ເຂົາເອົາໄປນີ້ມັນຈັກເທົ່າໃດລ້ານ ຈັກເທົ່າໃດ ມັນບໍ່ເວົ້າເປັນລ້ານ ມັນເວົ້າເປັນຕື້ ແຕ່ເຂົາເອົາໄປນັ້ນ ແຕ່ສະເພາະນຳເຮົານີ້ນະ ບັດບໍ່ເຫັນວ່າຜູ້ມາເອົາສາມເທື່ອສີ່ເທື່ອກໍມີ. ໂດຍ. ຄັນວ່າມັນບໍ່ໄດ້ໝາກໄດ້ຜົນກັບເຂົາ ເຂົາຊິມາເອົາອີກບໍ່? ໂດຍ. ແມ່ນ. ເຂົາກໍບໍ່ແມ່ນຄວາຍ ເທື່ອດຽວເຂົາກໍຢ່າແລ້ວ ຄັນມັນບໍ່ດີ. ໂອ້ຍ ເທື່ອດຽວເຂົາກໍຢ່າແລ້ວບໍ່? ຢ່າແລ້ວ ຄັນມັນບໍ່ດີ ອັນນີ້ເຂົາມາເອົາ ຢູ່ໃນສະຫວັນນີ້ຈັກເທື່ອແລ້ວ ອີຕານີ້ນະ ສີ່ຫ້າເທື່ອແລ້ວ ຈະມາເອົານັ້ນ ເວົ້ານັ້ນພຽງ. ແຕ່ວ່າເພິ່ນມາເອົານຳພໍ່ຕູ້ນີ້ 10 ລ້ານຊະເນາະ ເພາະວ່າເພິ່ນເມືອຮອດພຸ້ນອາດຊິໄດ້ເປັນ 20 ຫຼືວ່າ ໂອ້ຍ ໄດ້ເປັນ 20 ລ້ານ ກຳໄລເຂົາທົບເຄິ່ງ ທົບເຄິ່ງ ຄັນເຂົາເມືອນັ້ນ. ໂດຍ. ຊິເວົ້ານັ້ນພຽງ ຄືກັນກັບອີຕານຳມານັ້ນ ຫາກລາວນະເວົ້າຖືກ ລາວວ່າ ໂອ້ຍ ໄດ້ຢູ່ດອກ ລາວວ່າ ພໍໄດ້ຄ່ານ້ຳມັນຄືນ ລາວວ່າ. ໂດຍ. ແທ້ມັນ ຊ່ຳຄ່ານ້ຳມັນມັນບໍ່ມາດອກ ຄົນເຮົານະ ມັນໄດ້ພໍແຮງແລ້ວ ມາເທື່ອໜຶ່ງມັນເອົາເທື່ອ 5 ລ້ານ 5 ລ້ານໂລດ ແກ້ວ M100 ນີ້ ເຮົາ ຄັນວ່າຂາຍນີ້ 7-8 ລ້ານພຸ້ນ. ມັນຈັ່ງອັນນັ້ນ ແກ້ວໜຶ່ງເນາະ ຕູ້ເນາະ ແກ້ວໜຶ່ງ. ອັນນີ້ມັນມາເອົາ ເຮົາໃຫ້ 5 ລ້ານກໍດີ. ໂດຍ. ໂອ້ຍ ມັນມາເອົາ ຄັນຊິນັບເງິນມັນນັ້ນ ເຮົາວ່າໄດ້ແລ້ວຫວ່າງ 40-50 ລ້ານ. ໂດຍ. ແຕ່ໝໍນີ້ແຫຼະ ສະເພາະໝໍດຽວ ສະເພາະຜູ້ດຽວນະ ຜູ້ດຽວນັ້ນ. ໂດຍ. ຄືມື້ນັ້ນແຫຼະມາ ກໍຊື້ປີ້ງໄກ່ອັນ ຢູ່ທາງແບງນີ້ກໍໂຕໜຶ່ງເນາະ 80 ພັນພຸ້ນມັນຊື້ນັ້ນ. ໂດຍ. ມາແລ້ວກໍເຖິງ ຈັກນະ ຈັກມາປີມັນຊື້ມາມື້ນັ້ນນະ ແຕ່ມັນໄລ່ເບິດນັ້ນກະ ສະເພາະອັນມັນຊື້ມາມື້ນັ້ນກະມີແລ້ວວ່າ 50 ພັນ ຄັນບໍ່ກວ່າ ສະເພາະມັນຊື້ມາກິນໃນເຮືອນເຮົາໃດ໋. ໂດຍ. ມາກໍກິນນຳກັນກັບມັນແຫຼະ ກິນແລ້ວມັນກໍເອົາຫາກໄມ້ແລ້ວມັນກໍເອົາເມືອ ເຊັງໃຫ້ ມື້ນັ້ນນັ້ນ ບັດເງິນບາດຊ້ຳເອົາໃຫ້ນັ້ນ. ໂດຍ. ມັນວ່າເຫຼືອໄປ ເອົາເຫຼືອກໍເອົາເງິນນ້ອຍໃຫ້ເຮົາ ວ່າບໍ່ ມັນບໍ່ມີ ບັດເອົາໂລດ ເອົາໂລດ ຫັ້ນເດ ມັນຄືເຫັນບໍ່ແຮງແລ້ວ. ໂດຍ. ຄົນເຂົາຊິເອົານາ ອ້າຍນ້ອງເອີຍ ບໍ່ແມ່ນວ່ານັ້ນດອກ. ໂດຍ. ຜູ້ບໍ່ຈັກລະວ່າ ອັນຄືນີ້ແຫຼະ ມັນຢູ່ໄກເນາະ. ໂດຍ. ວ່າເຮົາຊິຕົ້ມ ໂອ້ຍ ເງິນຊ່ຳນັ້ນ ເງິນນຳ 10 ລ້ານ 10 ລ້ານລະ 500. ມັນຫາໄດ້ບໍ່ເດີ. 100 ໜຶ່ງມັນກໍ 2 ລ້ານ. ໂດຍ ຫັ້ນເດ ກໍ 10 ລ້ານ 100 ໜຶ່ງ 2 ລ້ານ ຍາມເຮົາຕົ້ມອັນນັ້ນນະ ໂອ້ໂຫ 2 ລ້ານພໍດີບໍ່ພໍ່ໃຫຍ່ 100 ໜຶ່ງຫະ? ບໍ່ 2 ລ້ານປາຍ 2 ລ້ານປາຍເດ້ເນາະ ບໍ່ປາຍມັນນະ. ໂດຍ. ເພິ່ນວ່າ ເຮົາວ່າຢ່າຊະ ຄັນມັນຢາກກໍຢ່າ ໝໍວ່າ ມາກໍບໍ່ມາກໍໄດ້. ໂດຍ. ຄັນວ່າຢາກກໍຢ່ານັ້ນກັບເຮົານັ້ນ ເຫັນບໍ່ຜູ້ສາວ ຢ່າເດີວ່າຊັ້ນ ເຮົາຊິໄປຖາມອີກເຫີ ເບີເຮົາກໍບໍ່ໂທອີກ. ເຊົາຄືເຊົາ ຢາຄືຢາ ເອົາຄືເອົາ ເຮົາບໍ່ຊິວົນໄປຫຍັງ ມັນຊິວົນ ຄືກັນກັບຜູ້ບລັອກອັນເນັດອອກນັ້ນ ບໍ່ບລັອກກໍໄດ້ ຄັນເຮົາວ່າຢ່ານັ້ນ ຊິໄປວ່ານັ້ນ ເຫັນບໍ່ເມຍເຮົາ ເຮົາບໍ່ນຳຮອດສອງເທື່ອ. ໂດຍ. ຄັນບໍ່ເອົາເລື່ອງກັບເຮົາ ອີນາຍອັນນີ້ ໃຫ້ມັນດີຊ່ຳໃດ. ໂດຍ. ຊິໄປເວົ້າອັນນັ້ນໄປສັງອີກ ເຮົາກໍຍັງບໍ່ນຳ ເຂົາວ່ານຳຄືນມານະແມ່. ບໍ່ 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 ບໍ່ນຳ ດີຊ່ຳໃດກໍບໍ່ນຳເຮົານັ້ນ ນຳຄືນມາກໍ ຄືເກົ່າ ຈັກໜ້ອຍໝູ່ກໍໄປອີກຄືເກົ່າ. ຄົນເກົ່າເດ້ ຄົນເກົ່ານັ້ນ ຊາ ຢ່າດີກວ່າເນາະ ວຸ່ນວາຍພຽງນະເຮີ້ຍ ຕາຍທຸກຕາຍຍາກພຽງອັນຊ່ຳເມຍນັ້ນ ຍາກແຕ່ບໍ່ມີເງິນແຕ່ງມັນດອກເນາະ ຄູ່ມື້ນີ້ ເຮົາຈັ່ງວ່າຂໍນຳແດ່ອັນ 500 ນັ້ນບໍ່ໃຫ້ ໂອ້ ບໍ່ໃຫ້ຕາຍກໍບໍ່ໃຫ້ກວ່າ. ກໍບໍ່ແມ່ນວ່າຊິຄິດແຕ່ແນວດຽວເນາະ ຕູ້ເນາະ ເມຍເນາະ. 10 ລ້ານນັ້ນ ງົວ ຂາຍງົວເຮົາແມ່ກັບລູກກໍໄດ້ຢູ່ ອັນ 10 ລ້ານນະ ຊິໄປເວົ້າພຽງອັນນັ້ນນະ. ມັນຊິວົນພຽງ ເຮົາຂາຍໃຫ້ພໍ່ອັນນັ້ນປີ ວາງມື້ນັ້ນກໍ 8000 ບາດ. ແມ່ກັບລູກ 8000 ເຮົາຂາຍມື້ນັ້ນ. ຫຼາຍປານໃດ 8000 ກໍ 3 ລ້ານປາຍ. ຢ່າມັນ ເຮົາບໍ່ແມ່ນວ່າເຮົາຊິກະດີ້ນກະດາດເນາະ ໝູ່ຢາກໄດ້ນຳເຮົາ ແລ້ວກະເຮົາຕ້ອງການກະໃຫ້ເຮົາແດ່. ຄັນວ່າເຮົາບໍ່ມີແນວແລກປ່ຽນກັບໝູ່ນະ ເຮົາກໍບໍ່ສາມາດເອົານຳໝູ່ຊ່ຳນັ້ນໄດ້ດອກ. ໂດຍ. ເຮົາກໍບໍ່ແມ່ນເດັກນ້ອຍ ກໍຄິດວ່າ ມັນຊິເອົາຂອງໝູ່ຊື່ໆເນາະ. ຄັນມັນບໍ່ເປັນຜົນ ໂອ້ຍ ມັນບໍ່ເປັນຜົນໄດ໋ເຮີ້ຍ ສ່ຽວເອີຍ ສົ່ງເງິນກູໄດ້ ເຮົາກໍສົ່ງ ຫາກແຕ່ວ່າຂອງເຮົານະມັນ 1000% ຢູ່ແລ້ວ. ໂດຍ. ຊິໄປເວົ້າອັນນັ້ນຫຍັງ ສົມມຸດວ່າເອົາອັນໃບຕາດິນເຮືອນບໍ ໄປຕາດິນນາແມ່ນບໍ ໄປຈຳທຳນອງໝູ່. ໂດຍ. ເຮົາຄິດເຫັນແລ້ວບ່ອນຊິຂາຍອອກໄດ້ນັ້ນ ໂດຍ ເຮົາຈັ່ງຈຳນອງໄດ້ນັ້ນນະ. ໂອ້ຍ ບັດຊິຢ້ານຕົ້ມ ນາເຮົາຊ່ຳນີ້ລະ ຢາກຂາຍ 3-4 ລ້ານກໍໄດ້ລະ ຊິໄປຕົ້ມເງິນນຳ 10 ລ້ານ. ໂດຍ. ຢ່າໄດ໋ ງົວຂ້ອຍກໍມີ ພຽງຂ້ອຍກໍມີປານນີ້ນັ້ນ. ບັດທີ່ວ່າຢ້ານຕົ້ມ ເຮົາຈັ່ງວ່າມາ ເຮົາກໍບໍ່ເວົ້ານຳ ອັນຄົນແບບນັ້ນນັ້ນ. ປິດປຸບປັນໝາກກະລັກບໍ່? ເວົ້າຄືເດ້ເນາະ. ເອີນະ. ປິດປຸບປັນໝາກກະລັກເອົາຢູ່. ເວົ້າໃຫ້ເຮົາມີຫວັງ ແລ້ວບັດນີ້ໄປແບບໜຶ່ງ ບັດໃຫ້ເຮົາເບິດຫວັງ. ມັນບໍ່ຄືໝາກກະລັກໄດ້ອອກ 11 ນັ້ນ ບໍ່ໄດ້ ໃຜບໍ່ກິນໃຜບໍ່ໃຊ້ນັ້ນ. ອັນນີ້ນັ້ນເຮົາກໍທຳມະດາຊ່ຳເຮົາແລ້ວ ບໍ່ແມ່ນເດັກນ້ອຍເນາະ. ເວົ້າຄຳໃດຄຳນັ້ນບໍ່ພໍ່ໃຫຍ່? ເນາະ ເວົ້າຈົນເປັນຕາເຊື່ອແລ້ວ ເວົ້າຄັກເນາະ. ເວົ້າຊິໂອນຫັ້ນໂອນນີ້ ເວົ້າຄັກ ໃຫ້ມັນເຊື່ອມັນອັນນັ້ນກັນແດ່ ເຫັນ ເວົ້າເປັນຕາເຊື່ອນັ້ນລະເວົ້າ. ບໍ່ແມ່ນວ່າຊິໄປໃຊ້ການງົມງາຍ. ເຮົາຊິຂຶ້ນໄປເອົາອັນໂທລະສັບນັ້ນມາ ອັນມັນໂທບໍ່ໄດ້ເຮີ້ຍ ມັນລັອກ ອັນປິດລັອກອອກໃຫ້ແດ່ເດີ ບໍ່ເຊື່ອເດີ. ລັອກແນວໃດເນາະ? ມັນລັອກ ອັນໂທບໍ່ໄດ້ຫັ້ນນະ.